ອີກໜຶ່ງຂ່າວສານຂອງຄົນໃນວົງການບັນເທີງທີ່ອັບເດດໃຫ້ໄດ້ຮັບຊົມກັນ ກັບດີໄຊເນີຊື່ດັງຄົນນີ້ເລີຍ ອ້າຍຄຳເພົາ ສັ່ງໄດ້. ງານນີ້ບໍ່ທຳມະດາກັນອີ່ຫຼີ, ສ່ວນວ່າໄດ້ຂຶ້ນເປັນອີກໜຶ່ງຄະນະກຳມະການໃນເວທີໃຫຍ່. ດີໄຊເນີມືໜຶ່ງຂອງວົງການບັນເທີງຢ່າງອ້າຍຄຳເພົາ ສັ່ງໄດ້, ງານນີ້ຮອດແຮງແຊງທັງໂຄ້ງກັນເລີຍທ່ານຜູ້ຊົມ, ເພາະລ່າສຸດກໍຖືກເຊື້ອເຊີນຈາກເວທີການປະກວດລະດັບໂລກ ໃຫ້ເຂົ້າຮ່ວມເປັນຄະນະກຳມະການຕັດສິນການປະກວດໃນເວທີ Mister Working Man International 2019 ທີ່ປະເທດໄທໃນຕົ້ນອາທິດທີ່ຜ່ານມາ. ຫຼັງຈາກເຫັນໜ້າອ້າຍເພິ່ນດຸຂຶ້ນໃນໄລຍະຫຼັງໆ ກັບການເປັນຄະນະກຳມະການໃນເວທີຕ່າງໆ ທັງບ້ານເຮົາ ແລະກະຕ່າງປະເທດ. ທີ່ສຳຄັນການເດີນທາງໄປເປັນຄະນະກຳມະການຂອງເພິ່ນໃນຄັ້ງນີ້ບໍ່ທຳມະດາເດີທ່ານຜູ້ຊົມ, ຍັງສະໜັບສະໜູນຊຸດແຕ່ງກາຍໃຫ້ກັບໜຸ່ມຫຼໍ່ Mister Working Man International ລາວ 2019 ຫຼືວ່າໜຸ່ມຫຼໍ່ຈາກປະເທດລາວຕື່ມອີກໃນເວທີນີ້. ເອີ້ນໄດ້ວ່າອ້າຍເພິ່ນບໍ່ທຳມະດາ, ແຖມທີ່ສຳຄັນໄປກວ່ານັ້ນ ຍັງໂຊດີໄຊການອອກແບບຈາກຫ້ອງເສື້ອຄຳເພົາ ສັ່ງໄດ້ ໃຫ້ຊາວຕ່າງຊາດເຫັນຄວາມອະລັງການຂອງດີໄຊເນີຕື່ມອີກ. ເບິ່ງຈາກຊຸດເພິ່ນແລ້ວ ຄວາມອະລັງການບັງເກີດເລີຍທ່ານຜູ້ຊົມ. ເອີ້ນໄດ້ວ່າອ້າຍເພິ່ນເລີດສຸດໆເລີຍໃນເວທີນີ້. ບໍ່ແມ່ນຊິເຊົາເປັນດີໄຊເນີມາເປັນຄະນະກຳມະການແທນລະເບາະ ອ້າຍຄຳເພົາ ສັ່ງໄດ້ເອີຍ, ຄືເຫັນອອກງານກຳມະການດຸແທ້ໄລຍະຫຼັງໆນີ້ນາ.